ສະບາຍດີ, ໃນຄລິບນີ້ຈະພາທ່ານຜູ້ຊົມໄປທ່ຽວຢູ່ທີ່ເມືອງເຟືອງ ໄປແບບຄອບຄົວ ກ່ອນທີ່ຈະພານັກທ່ອງທ່ຽວເດີນທາງໄປທ່ຽວແຫ່ງນັ້ນ. ຕອນນີ້ເຮົາກໍຢູ່ທີ່ທາງດ່ວນວຽງຈັນ ວັງວຽງ. ນີ້ກໍແມ່ນອຸໂມງທາງດ່ວນ. ເຮົາເຂົ້າມາອຸໂມງທາງດ່ວນ ຕອນນີ້ໄຟແຈ້ງສະຫວ່າງໄສວ ເຫັນຢ່າງຊັດເຈນ. ນີ້ກໍຄືໃກ້ຈະຮອດຈຸດຂອບເຂດທີ່ເຮົາຈະໄປ ນັ້ນກໍຄືເມືອງເຟືອງ, ຈຸດອອກຈາກສະຖານີທາງດ່ວນຫີນເຫີບນັ້ນເອງເຈົ້າ. ເອົາ ຕອນນີ້ເຮົາກໍມາຮອດທີ່ສະຖານີຈຸດເກັບເງິນທາງດ່ວນຫີນເຫີບແລ້ວເຈົ້າທ່ານຜູ້ຊົມ. ດຽວເຮົາກໍຈະເຂົ້າໄປທາງເມືອງເຟືອງ ມາເບິ່ງມາໄປນຳກັນ ຈະມ່ວນພຽງໃດ. ຢ່າລືມມາກັບກີນ້ອຍ Channel ຈະພາໄປທ່ຽວຢ່າງມ່ວນໆເລີຍລະເຈົ້າ. ຕອນນີ້ເຮົາກໍມາຮອດເມືອງເຟືອງແລ້ວ, ບ່ອນສະຖານທີ່ທ່ອງທ່ຽວ, ບ່ອນພັກຣີສອດ ງຽບສະຫງົບ ສະບາຍສະບາຍ. ຢູ່ຈຸດນີ້ງຽບສະຫງົບດີ. ເຮົາມາຮອດເມືອງເຟືອງ ກໍມີກິດຈະກຳດັງໄຟປີ້ງປາ. ປານີ້ກໍເປັນປາແບບສົດໆເດີເຈົ້າ, ປາແບບສົດໆ. ດຽວຊິປີ້ງໃຫ້ກິນ. ມາອຸດໜູນເດີ. ມາປິກນິກ ມາເດີ ປິກນິກເມືອງເຟືອງເດີ ມ່ວນ ມ່ວນ. ຕົວນີ້ໄຂ່ໜຶ່ງ. ເອົາ ນີ້ກໍແມ່ນອີກໄດ໋ນີ້ນະ ຜູ້ໜຶ່ງທີ່ເພິ່ນຮັບແຂກຮັບຄົນເດ້ ເປັນທີມງານນຳກັນເບິດໄດ໋ນີ້ນະ. ນີ້ ຮັບຮອງວ່າມ່ວນແຊບໂດຍທີ່ບໍ່ເມື່ອຍ. ເຈົ້າ ຕອນນີ້ກໍຄ່ອຍຄ່ຳຍາມແລງແລ້ວ. ຕອນຄ່ຳຄືນເຮົາກໍຈະມີຈັດກິດຈະກຳໃນການນັ່ງລິງແບບກັນເອງນັ້ນເອງເຈົ້າທ່ານຜູ້ຊົມ. ເບິ່ງພາບເບື້ອງຫຼັງ ເຮົາກໍຈະເຫັນວ່າມີກອງໄຟ. ນີ້ຄືບັນຍາກາດໃນຕອນຄ່ຳຄືນ ເປັນແບບກັນເອງກັນເອງ ລົມກັນນຳ ລືມໄປນຳ ແບບສ້າງສັນ. ເຈົ້າ ພໍຕົກເຊົ້າມາ ຄືທ່ານຜູ້ຊົມເຫັນຢູ່ຕອນນີ້ ເຮົາກໍຈະເຫັນວ່າມີໝອກ. ອັນນີ້ແມ່ນໝອກແທ້ໆເດີ ບໍ່ແມ່ນໝອກຝຸ່ນ PM 2.5 ໃດ໋ ເປັນໝອກແທ້ໆນີ້ແຫຼະ ຢູ່ທີ່ຜາເມືອງເຟືອງ. ເບິ່ງແລ້ວກໍງາມໆ ບວກກັບແມ່ນ້ຳລຳທານ ມີພູຜາ ມີສາຍນ້ຳລີ ເບິ່ງແລ້ວເປັນຕາສະອອນໃຈ ສວຍງາມຕາມແບບທຳມະຊາດ. ສະນັ້ນ ເຮົາມັກທຳມະຊາດ ເຮົາມາທ່ຽວບ່ອນທຳມະຊາດ ຢ່າພາກັນຖິ້ມຂີ້ເຫຍື້ອຊະຊາຍ, ຈົ່ງຫວງແຫນຮັກສາທຳມະຊາດໄວ້ໃຫ້ເຊັ່ນລູກເຊັ່ນຫຼານຂອງພວກເຮົາເດີ. ເຈົ້າ ແນ່ນອນ ມາທ່ຽວເສຍຢ່າງ ໃຜຊິໄປບ່ອນດຽວ. ເຮົາກໍຈະນຳພາທ່ານຜູ້ຊົມມາທ່ຽວອີກສະຖານທີ່ແຫ່ງໜຶ່ງ ຖືວ່າເປັນບ່ອນທີ່ມີບັນຍາກາດທີ່ຄ່ອນຂ້າງອຸດົມສົມບູນທີ່ສຸດອີກແຫ່ງໜຶ່ງຂອງເມືອງວັງວຽງ. ກິນເຂົ້າປຽກແລ້ວ ຄືເຈົ້າໄດ້ພາເຂົາໄປພຸ້ນແລ້ວ ຕ້ອງພາເຂົາຫຼິ້ນ ພາເຂົາຫຼິ້ນ. ມັນຖ່າຍແບບເປັນທີ່ລະມັນຍ້ອນແສງ. ພີ່ເກີ. ໄປ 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 ເກີບໄປແລ້ວ. ເອົາ ບາດນີ້ ເກີບໄປແລ້ວ. ເອົາ ບາດນີ້ ເອົາ ບໍ່ທັນຊ້ຳບາດນີ້. ເອົາ ເອົາ ແລ່ນ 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 ແລ່ນ. ທັນບໍ່? ທັນບໍ່? ເອົາ ເອົາ ໂອ້ ທັນເສີຍ. ເກັ່ງຫຼາຍ ເກັ່ງຫຼາຍ. ເຈົ້າ ສອງບ່ອນນັ້ນບໍ່ຊິພໍ ແນ່ນອນຕ້ອງມີບ່ອນທີສາມ ທີສີ່ ແລະ ທີຫ້າ. ນີ້ກໍຄືອີກຈຸດໜຶ່ງຂອງເມືອງເຟືອງ ຖືວ່າເປັນບ່ອນທີ່ນັ່ງຫຼິ້ນ ເອົາໂຕະຕັ່ງມານັ່ງຢູ່ກາງນ້ຳເລີຍແຫຼະ ເພາະວ່ານ້ຳນີ້ໃສໆ ບວກກັບມີກ້ອນຫີນແບບບໍ່ມື່ນ ກ້ອນຫີນກໍງາມໆເລີຍເຈົ້າ. ທ່ານຜູ້ຊົມ ຊ້ຳບໍ່ພໍນີ້ມີເຊີໄພຣໃຫ້ເຮົາອີກ ນັ້ນກໍຄືເອລີແຟນ ຫຼືວ່າຊ້າງນັ້ນເອງເຈົ້າ ທ່ານຜູ້ຊົມ. ໂອ້ ເຫັນແລ້ວກໍຮູ້ສຶກວ່າເພິ່ນເອງນີ້ກໍຈະແມ່ນເຢັນຊຸ່ມຊ່ຳຂະໜາດເນາະ. ຍ່າງຢູ່ຕາມລຳນ້ຳ ມີຜູ້ຄົນຂຶ້ນມາຂີ່ ຂີ່ນີ້ບໍ່ແມ່ນຂີ່ຟຣີເດີເຈົ້າ ໄດ້ຈ່າຍເງິນເດີເຈົ້າ ແຕ່ວ່າເພິ່ນວ່າລາຄານີ້ກັນເອງກັນເອງ. ແຕ່ຢາກບອກເຈົ້າຂອງຮ້ານນີ້ເດີເຈົ້າ ເວລາລູກຄ້າມາໃຊ້ບໍລິການຫຍັງຕ່າງໆ ສຽງເພງຫັ້ນນະເຈົ້າ ເບົາໆລົງແດ່ເດີເຈົ້າ ບໍ່ຢາກໃຫ້ເສຍພາບທັງບັນຍາກາດໃນການມາເບິ່ງທຳມະຊາດ ແຕ່ວ່າສຽງເພງມັນດັງເກີນຂອບເຂດຫຼາຍກໍບໍ່ມ່ວນເດີເຈົ້າ. ອັນນີ້ກໍຝາກເພື່ອເປັນການທ່ອງທ່ຽວແບບທຳມະຊາດ ທຳມະຊາດນັ້ນເອງເຈົ້າທ່ານຜູ້ຊົມ. ແນ່ນອນ ງານອີ່ຫຍັງໃດບໍ່ມີວ່າບໍ່ມີວັນເລີກລາ ຕ້ອງມີວັນເລີກລາກັນໄປ. ຕອນນີ້ເຮົາກໍກຳລັງເດີນທາງກັບສູ່ນະຄອນຫຼວງວຽງຈັນ ດ້ວຍຍວດຍານພາຫະນະທີ່ເຮົາຈະຮັບໃຊ້ທ່ານຜູ້ຊົມ FC ທີ່ໜ້າຮັກຂອງກີນ້ອຍ Channel ນັ້ນເອງທ່ານຜູ້ຊົມ. ສະນັ້ນຢ່າລືມເດີ ທ່ານໃດໄດ້ໄປໄດ້ມາ ມາທ່ຽວນະຄອນຫຼວງວຽງຈັນ ບໍ່ຮູ້ຈະໄປໃສ ຢາກໃຫ້ແອດມິນພາໄປທ່ຽວບ່ອນນັ້ນບ່ອນນີ້ ທັງນະຄອນຫຼວງວຽງຈັນເອງ ທັງເມືອງເຟືອງ ທັງວັງວຽງ ຫຼືບ່ອນໃດທີ່ເຮົາສາມາດຮ່ວມກັນໄດ້ ເຮົາກໍໄປເດີເຈົ້າ. ສະນັ້ນນີ້ແຫຼະຄືມິດຕະພາບທີ່ແທ້ຈິງ. ທ່ານຜູ້ຊົມເດີນທາງມາທ່ຽວ ຮັບຮອງວ່າທ່ານຜູ້ຊົມຈະໄດ້ປະສົບການແບບໃໝ່ ສະບາຍ. ພ້ອມກັນນັ້ນ ແອດມິນເອງກໍຖືວ່າຈະມີການຖ່າຍທຳຕັດຕໍ່ວິດີໂອໃຫ້ຟຣີ ເພື່ອເປັນທີ່ລະນຶກໃນການເດີນທາງທ່ອງທ່ຽວຢູ່ຈຸດສະຖານທີ່ຕ່າງໆນັ້ນເອງເຈົ້າທ່ານຜູ້ຊົມ. ນີ້ຖືວ່າເປັນພາບລ່າສຸດທີ່ເຮົາໄດ້ນຳມາຝາກມາຕ້ອນໃຫ້ກັບທ່ານຜູ້ຊົມ ເພື່ອໃຫ້ທ່ານຜູ້ຊົມໄດ້ເຫັນການສ້າງສາພັດທະນາປະເທດຊາດບ້ານເມືອງຂອງພວກເຮົາ ພ້ອມກັບທຳມະຊາດທີ່ອຸດົມສົມບູນ. ຂອບໃຈທ່ານຜູ້ຊົມທີ່ຕິດຕາມຊ່ອງ YouTube ກີນ້ອຍ Channel, Facebook Fanpage In Lao ແລະກະກີນ້ອຍ Channel Facebook ສ່ວນຕົວ. ຂອບໃຈທີ່ຕິດຕາມໃຫ້ກຳລັງໃຈໂດຍດີຕະຫຼອດມາ. ທ່ານຜູ້ຊົມຖືວ່າເປັນລູກຄ້າ ເປັນ FC ຂອງແອດມິນ ມາທ່ຽວ ຢ່າລືມເອີ້ນຫາກີນ້ອຍ Channel ໄດ້ເດີເຈົ້າ 020 544 6246. ຢ່າລືມ ກີນ້ອຍ Channel ພ້ອມໃຫ້ບໍລິການ. ຂອບໃຈທີ່ຕິດຕາມຮັບຊົມ. ສະບາຍດີ.